ສະບາຍດີເດີພີ່ນ້ອງປ້ອງປາຍ ທັງໃນ ແລະ ຕ່າງປະເທດເນາະ. ມື້ນີ້ເນາະ ຈະມາແນະນຳເດີ ພືດທີ່ເປັນຢາເດີ. ອັນນີ້ນີ້ແມ່ນຕົ້ນອົບເຊີຍເດີພີ່ນ້ອງເດີ. ຕົ້ນອົບເຊີຍ ຫຼືວ່າເຄື່ອງເທດເນາະ ອັນທີ່ເຮົາເຫັນເປັນກາບ ເປັນກາບເນາະ ແມ່ນກາບຂອງຕົ້ນຫັ້ນເນາະ. ໂອ້ ມີສັບພະຄຸນທາງຢາຫຼາຍເດີ. ເປັນຢາແບບທາດໄຟເດີ. ຂັບລົມໄດ້ດີພີ່ນ້ອງ ຂັບລົມເດີ. ພວກມີໄຂມັນ ຄວາມດັນ ຕັງຊົງ ແມ່ນສາມາດນຳໃຊ້ໄດ້ເດີພີ່ນ້ອງເດີ ຖ້າໃຜເປັນເນາະ. ເປັນຢາຂັບລົມເນາະ ທ້ອງອືດທ້ອງເຟີ້ກໍໄດ້ເດີ ເປັນຢາລະບາຍ ອັນນີ້ເນາະ ໃຊ້ລະບາຍ. ຫຼາຍໆຄົນກໍຈະບໍ່ຮູ້ເນາະວ່າຕົ້ນອົບເຊີຍເນາະ ຫຼືວ່າເຄື່ອງເທດຫັ້ນແຫຼະ ທີ່ເຂົາ ໂດຍສະເພາະແມ່ນເຫັນເປັນຫຍັງເຂົາຈັ່ງເອົາມາໃສ່ອົບເນາະ. ອັນນີ້ແມ່ນຕົ້ນອົບເຊີຍເນາະ ທີ່ເຮົາເຫັນຢູ່ໃນທ້ອງຕະຫຼາດ ແຕ່ວ່າຄູ່ກັບເພິ່ນຈະຂາຍຢູ່ໃນຕະຫຼາດຫັ້ນ ແມ່ນຈະຂາຍຄູ່ກັບດອກຈັນເນາະພີ່ນ້ອງເນາະ ດອກຈັນເປັນຄູ່ກັນ. ອັນນີ້ແມ່ນຕົ້ນອົບເຊີຍ. ໂອ້ ເຮືອນເພິ່ນນີ້ມີຕົ້ນຢາສະໝຸນໄພເດ້ນີ້ ແລະມາເຫັນນີ້ກໍ ໂອ້ຍ ຢາກໄດ້ ຢາກໄດ້ເນາະ ຫາຍາກເດ້ພີ່ນ້ອງເອີຍ ລາຄາແພງເດ້ ແມ່ນທຳມະດາເດ້ນີ້ ເປືອກຂອງເພິ່ນນີ້ແມ່ນທຳມະດານີ້ ພຸ້ນນະ ຕົ້ນບັກໃຫຍ່ໜຶ່ງພີ່ນ້ອງ. ແກ້ຮ້ອນໃນກະຫາຍນ້ຳ ເປັນຢາຂັບລົມໄດ້ດີເນາະ. ໃບມັນນີ້ ເຮົາເປັນວິງເປັນວຽນນີ້ ຍ່ອງໆໆ ໃຫ້ດົມນີ້ ໂອ້ຍ ຫອມຄືຫຍັງນີ້ເນາະ. ບາງຄົນກະ ຖ້າເຮົາສະດວກ ມີເວລາ ເຮົາສະກັດເນາະ ສະກັດເປັນນ້ຳມັນອົບເຊີຍກໍໄດ້ເດີພີ່ນ້ອງເດີ. ໃບຄ້າຍໆຄືໃບສິງຄຳພີ່ນ້ອງ ໃບສິງຄຳເນາະ ຄ້າຍໆກັນ ຫຼືວ່າຢາກຄ້າຍໆຄືກຳລັງເສືອໂຄງເນາະ ແຕ່ມັນຈະບໍ່ແມ່ນເດີ. ອັນນີ້ແມ່ນໃບອົບເຊີຍເດີພີ່ນ້ອງເດີ. ໃບອົບເຊີຍ ຖ້າໃຜເຫັນນຳປ່ານຳດົງ ສ່ວນຫຼາຍມັນຈະບໍ່ຄ່ອຍມີດອກ ສ່ວນຫຼາຍເນາະ ແຖວປ່າໄມ້ດົງຕຶບໜາພຸ້ນເນາະ ທາງເຂດເໜືອໜ້າຈະມີ. ລາຄາບໍ່ແມ່ນທຳມະດາເດ້ນີ້ ໂລດິບນີ້ແມ່ນ 70-80 ພັນກີບພຸ້ນບໍ. ຖ້າມັນແຫ້ງນີ້ຈະເປັນໂລເປັນແສນປາຍພຸ້ນເດ້ພີ່ນ້ອງ ບໍ່ແມ່ນທຳມະດາເດ້ເປືອກມັນນີ້ເນາະ. ອັນນີ້ແມ່ນຕົ້ນອົບເຊີຍເດ້ພີ່ນ້ອງເດີ. ໂດຍສະເພາະເປັນໃສ່ອົບເນາະ ເປັນເຄື່ອງອົບເນາະ ດັບກິ່ນຄາວໄດ້ດີ. ແລະນອກຈາກນັ້ນຍັງມີສັບພະຄຸນທາງຢາເນາະ ກ່ຽວກັບລະບົບເສັ້ນ ລະບົບເອັນ ໄຂມັນ ຄວາມດັນ ຈັ່ງຊີ້ໃຊ້ໄດ້ ເປັນຢາແກ້ຂັບລົມ ເປັນຢາລະບາຍ ທ້ອງອືດທ້ອງເຟີ້ ຈຸກສຽມແໜ້ນ ເອົາມາຕົ້ມກິນ ຫຼືວ່າເຮົາຈະກິນດິບ ຫຍ້ຳກິນດິບກໍແຮ່ງຍິ່ງດີເນາະ ໃບມັນເນາະພີ່ນ້ອງ. ນີ້ ຖ້າພີ່ນ້ອງຫາກເຫັນເນາະ ພືດ ແລະ ຕົ້ນໄມ້ຊະນິດນີ້ເນາະ ໃຫ້ທ່ານສັງເກດວ່າ ຖ້າເປັນຕົ້ນອົບເຊີຍຈະເປັນໃບຍາວເນາະ ໃບໜາ. ຫາກພີ່ນ້ອງໄດ້ເຫັນເນາະ ຫຼືວ່າເຂົ້າປ່າເຂົ້າດົງ ຫຼືວ່າເກີດດິນຂອງທ່ານເນາະ ລັກສະນະສັງເກດເບິ່ງເດີ ຖ້າເປັນຕົ້ນອົບເຊີຍ ມັນຈະເປັນໃບຍາວ ໃບລຽວແບບນີ້ເນາະ ໃບໜາໆ ໃບກອບເດີພີ່ນ້ອງເດີ ຫັກແຕກງ່າຍ ແລ້ວກໍສົ່ງກິ່ນຫອມເນາະ ລົດຊາດອອກເຜັດໆ ໜ້ອຍໜຶ່ງເນາະ. ໃບມັນນີ້ຈະໃສ່ແກງໃສ່ອ່ອມກໍໄດ້ເດີພີ່ນ້ອງເດີ. ຖ້າໃຫ້ຄັກແທ້ກໍແມ່ນອົບເນາະ ສັງເກດເບິ່ງງ່າຍໆ ໃບແຕກຫັກເປາະແປະ ແຕກງ່າຍເນາະ. ຫາກທ່ານບໍ່ຮູ້ ເຮົາກໍຈັບມາດົມມາຫຍັງ ມັນກໍອອກຫອມ ກິ່ນຫອມເດີ ອອກລົດເຜັດ. ຖ້າຫາກທ່ານມີນຳບ້ານນຳເຮືອນ ບໍ່ດິນຂອງທ່ານ ຄວນອະນຸລັກໄວ້ເດີພີ່ນ້ອງເດີ ໄວ້ສຶກສາໃຫ້ແກ່ຄົນລຸ້ນຫຼັງ ແລະກະຮູ້ວິທີນຳໃຊ້ຕົ້ນໄມ້ທີ່ເປັນຢາ. ຫາກຄລິບນີ້ມີປະໂຫຍດ ໃຫ້ທ່ານແຊ ເພື່ອເປັນອະໄພທານໃຫ້ແກ່ຄົນລຸ້ນຫຼັງ ແລະກະຜູ້ບໍ່ທັນຮູ້ເນາະ. ອັນນີ້ແຫຼະແມ່ນລັກສະນະຂອງຕົ້ນອົບເຊີຍ.